ເພື່ອເຮັດໃຫ້ການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃຫ້ທັນຕາມເວລາທີ່ກຳນົດໄວ້ ແລະ ຮັບປະກັນຜົນສຳເລັດຕາມລະດັບຄາດໝາຍຄື ໜຶ່ງ ໃຫ້ຜູ້ມີສິດເລືອກຕັ້ງມາປ່ອນບັດເລືອກຕັ້ງໃຫ້ຄົບ 100 ສ່ວນຮ້ອຍ. ສອງ ໃຫ້ຜູ້ມີສິດເລືອກຕັ້ງຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ. ສາມ ຮັບປະກັນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ. ສີ່ ຮັບປະກັນການປ່ອນບັດເລືອກຕັ້ງມີຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ການໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນ ແມ່ນສິດ ແລະ ພັນທະຂອງພົນລະເມືອງລາວຜູ້ເປັນເຈົ້າຂອງປະເທດຊາດ. ເມືອງປະທຸມພອນຈັດພິທີປາຖະກະຖາເລົ່າຄືນມູນເຊື້ອ 2 ວັນປະຫວັດສາດ ຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ພິທີໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 29 ມັງກອນ ປີ 2026 ນີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງປະທຸມພອນ ໂດຍການໃຫ້ກຽດເປັນປະທານ ແລະ ບັນລະຍາຍເອກະສານຂອງສະຫາຍ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ. ເຂົ້າຮ່ວມຮັບຟັງມີສະຫາຍ ສາຍຍັນ ຄູນຄຳຕັນ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການທະຫານເມືອງພ້ອມຄະນະ, ມີຄະນະພັກ, ຄະນະບັນຊາກອງບັນຊາການ, ກອງບັນຊາການ ປກສ ເມືອງ, ພິເສດມີສະຫາຍພັນໂທ ມະນີວົງ ອັກຄະວົງ ນັກຮົບແຂ່ງຂັນແຫ່ງຊາດ, ບັນດາຫົວໜ້າຄະນະຫ້ອງການອ້ອມຂ້າງເມືອງ, ຕະຫຼອດຮອດພະນັກງານລັດຖະກອນທັງໝົດ ເຂົ້າຮ່ວມທັງໝົດ 155 ສະຫາຍ, ຍິງ 79 ສະຫາຍ. ພິທີດັ່ງກ່າວມີຈຸດປະສົງເພື່ອໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດພາຍໃນເມືອງປະທຸມພອນໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບ 2 ວັນປະຫວັດສາດຂອງຊາດຂອງພັກ ກໍຄືວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນຊາດສາທາລະນະລັດກູບາຄົບຮອບ 67 ປີ. ສະຫາຍ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານອົງການປົກຄອງເມືອງ ໄດ້ຍົກໃຫ້ເຫັນເຖິງໄລຍະແຫ່ງການກຳເນີດຂອງກອງທັບ ໂດຍເລີ່ມຈາກການສ້າງຕັ້ງກອງລາຊະວົງໃນວັນທີ 20 ມັງກອນ ປີ 1949 ທີ່ເຂດລາຮຸ່ງ ພຽງສາ ເມືອງຊຽງຄໍ້ ແຂວງຫົວພັນ ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາການໂດຍກົງ. ຕະຫຼອດໄລຍະການຕໍ່ສູ້ ກອງທັບປະຊາຊົນລາວໄດ້ຜ່ານຜ່າຄວາມຫຍຸ້ງຍາກລຳບາກ ແລະ ວີລະກຳອັນອົງອາດກ້າຫານ ເປັນຕົ້ນ ໃນໄລຍະ 1949 ຫາປີ 1954 ໄລຍະແຫ່ງການຕໍ່ສູ້ຕ້ານພວກຈັກກະພັດລ່າເມືອງຂຶ້ນຝຣັ່ງແບບເກົ່າ, ໃນໄລຍະ 1954 ຫາ 1975 ໄລຍະແຫ່ງການຕໍ່ສູ້ຕ້ານພວກຈັກກະພັດລ່າເມືອງຂຶ້ນແບບໃໝ່ອາເມລິກາ ເພື່ອປົດປ່ອຍປະເທດຊາດຢ່າງສົມບູນ. ໃນໄລຍະ 1975 ຫາປັດຈຸບັນ ໄລຍະແຫ່ງການປົກປັກຮັກສາ ແລະ ສ້າງສາລະບອບໃໝ່. ນອກຈາກນີ້ ສະຫາຍຍັງໄດ້ຍົກໃຫ້ເຫັນວັນຊາດສາທາລະນະລັດກູບາຄົບຮອບ 67 ປີ 1 ມັງກອນ ປີ 1959 ຫາ 1 ມັງກອນ ປີ 2026 ເປັນຕົ້ນແມ່ນປະຫວັດຄວາມເປັນມາ ແລະ ມູນເຊື້ອຂອງ ສ ກູບາ. ໂອກາດດັ່ງກ່າວນີ້ກໍໄດ້ມີພິທີມອບໃບຍ້ອງຍໍຂັ້ນແຂວງໃຫ້ແກ່ນາຍ ແລະ ພົນທະຫານທີ່ຂຶ້ນກັບກອງບັນຊາການທະຫານເມືອງປະທຸມພອນຕື່ມອີກ ຕາມຂໍ້ຕົກລົງຂອງເຈົ້າແຂວງຈຳປາສັກ ສະບັບເລກທີ 122 ຈຂ ຈສ ລົງວັນທີ 10 ກຸມພາ ປີ 2025 ເຊິ່ງເປັນກຽດມອບໂດຍສະຫາຍ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ. ໃນຕອນທ້າຍຂອງພິທີ ສະຫາຍປະທານໄດ້ຮຽກຮ້ອງໃຫ້ທຸກສະຫາຍທີ່ເຂົ້າຮ່ວມ ຈົ່ງພ້ອມກັນຮຽນຮູ້ ແລະ ສືບທອດມູນເຊື້ອອັນດີງາມຂອງກອງທັບ, ຍົກສູງສະຕິລະວັງຕົວ, ມີຄວາມຮັບຜິດຊອບຕໍ່ໜ້າທີ່ວິຊາສະເພາະ ເພື່ອປະກອບສ່ວນເຂົ້າໃນການສ້າງລັດທີ່ຄຸ້ມຄອງດ້ວຍກົດໝາຍໃຫ້ມີຄວາມເຂັ້ມແຂງ. ພິທີໄດ້ອັດລົງດ້ວຍບັນຍາກາດອັນຟົດຟື້ນ ແລະ ເຕັມໄປດ້ວຍຄວາມພາກພູມໃຈມູນເຊື້ອການປະຕິວັດຂອງຊາດ. ສະໜັບສະໜູນໂດຍບໍລິສັດລາວອາຊຽນເຊົ່າສິນເຊື່ອມະຫາຊົນ, ບໍລິການເຊົ່າສິນເຊື່ອຄົບວົງຈອນ, ຮັບຈ້ຳທະບຽນລົດໃຫຍ່, ສະໜອງທຶນໃຫ້ຜູ້ປະກອບການທຸລະກິດ, ອັດຕາດອກເບ້ຍເລີ່ມຕົ້ນພຽງ 1.99% ຫາ 3%, ເອກະສານງ່າຍ, ອະນຸມັດໄວ, ໄດ້ເງິນຈິງ, ທະບຽນຊື່ບຸກຄົນທີສາມກໍກູ້ໄດ້, ບໍ່ຕ້ອງໂອນ, ລົດຕິດດາວ ຫຼື ໄຟແນນກໍກູ້ໄດ້. ພິເສດແນະນຳລູກຄ້າຮັບຄ່າຕອບແທນສູງສຸດເຖິງ 3.5% ຂອງດອກເບ້ຍ. ມີສາຂາທົ່ວປະເທດ, ສາຂາປາກເຊ, ບ້ານແກ້ວສຳພັນ, ນະຄອນປາກເຊ, ແຂວງຈຳປາສັກ. ການເງິນມີບັນຫາ, ປຶກສາໄດ້ຟຣີ 020 9832 8398.